ກາບສະບາຍດີເດີພໍ່ແມ່ພີ່ນ້ອງທັງເມືອງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ຫຼັງຈາກທີ່ວິດງານແຕ່ງນ້ອງລາຕີເພິ່ນແລ້ວເນາະ ທາງນ້ອງທົງກະມາຖົມຖ່ານເນາະ. ພໍດີມື້ນັ້ນທາງນ້ອງທົງກະຕິດລົດເຈົ້າບ່າວໄປເນາະ ພໍ່ແມ່ພີ່ນ້ອງເນາະ ຂີ່ລົດເຈົ້າບ່າວໄປງານແຕ່ງກະໄດ້ ບໍ່ມີນ້ຳມັນລົດອີ່ຫຼີເນາະ. ພາຕະ ໂອ້ ຕອນນີ້ກະແມ່ເພິ່ນຖົມຖ່ານເນາະມື້ນີ້ ກັບນ້ອງລິນເພິ່ນ. ພາຕະ ທາງນ້ອງທົງກະເພິ່ງໄປເທເສົາມາເນາະມື້ນີ້ ວານນີ້ເພິ່ງໄປເທເສົາມາ. ໂອ້ ທາງແມ່ທາງນ້ອງລິນເພິ່ນເນາະ ພາກັນຖົມຖ່ານ. ສະບາຍດີນ້ອງລິນ. ສະບາຍດີ. ໂອ້ ສະບາຍດີແມ່. ຕອນນີ້ກະນ້ອງລິນເພິ່ນຖົມຖ່ານເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະປວດເມື່ອຍໄປຫຼາຍເຕີບເນາະ. ພາຕະ ເພິ່ງໄປຂຸດຂຸມຖົມອັນນັ້ນເນາະ ເທເສົາອັນນັ້ນໃຫ້ເຂົາ. ເຈົ້າຊິຈູດຖ່ານຫຼືບໍ່ນັ້ນນະແມ່? ໂອ້ຍ ຖົມບໍ່ແລ້ວຊ້ຳຊິຈູດເລີຍ. ຖົມຍັງບໍ່ແລ້ວ ຈູດເລີຍບໍ່ນະ? ຖົມໄວໆ ນ້ອງລິນນີ້ແມ່ຊິຈູດແລ້ວ. ເອົາ ນ້ອງວັນດີ ສະບາຍດີໄວ້. ສະບາຍດີ. ໂອ້ ນ້ອງລະນ້ອຍ ໂອ້ ນ້ອງລິນເພິ່ນມາຖົມຖ່ານນີ້ ມາຊ່ອຍເອື້ອຍລະແມ່. ຊ່ອຍເອື້ອຍດູວັນດີ. ສ່ວນຍັງບໍ່ໄດ້ເຕັມຊ້ຳ. ມັນເອົາບໍ່ໄດ້ດອກ ສ່ວນເຕັມນະ ມັນໜັກນະ. ແມ່ເຈົ້າຄືເອົາໜາແທ້? ເອົານັ້ນແຫຼະ ມັນເຕັມເທົ່ານີ້ແຫຼະ. ເອົາ ຫາກະສ່ວນດຽວໜຶ່ງ ບໍ່ວ່າຊິເອົາໄປແຫຼະນ້ອງວັນດີ. ເອົາ ຕອນນີ້ກຳລັງຖົມຫົວມັນເນາະ ພໍ່ແມ່ພີ່ນ້ອງ. ຂ້າງມັນກະຖົມເບິດແລ້ວ. ຍັງເຫຼືອແຕ່ທາງຫົວມັນ ຖົມຫົວມັນແລ້ວນີ້ກະຈູດເລີຍ. ໄປເທົ່ານີ້ລິນ ມັນບໍ່ໃຊ່ນະ. ນ້ອງແມນດີ ໃຫ້ເອື້ອຍລິນຫິ້ວໄວ້ ເອົາເຕັມໆ ແລ້ວມັນຈັ່ງແລ້ວໄວ. ໃຫ້ມັນ ພໍເລັບໄປສຸດ. ພໍເລັບ. ເອົາມາ ເອົາມາຈຸອັນນີ້ກໍບໍ່ ເອົາ ນັ່ງກໍນັ່ງໃກ້ເດີເພິ່ນກະ. ມາພີ່ລິນ ມາຈັບກ້ອງໃຫ້ອັນນີ້. ໂອເຄເນາະ ດຽວທາງນ້ອງທົງມາປ່ຽນຫິ້ວໃຫ້ນ້ອງລິນເນາະ. ນຸ່ງສົ້ງກໍບໍ່ຄ່ອຍອັນນັ້ນປານໃດດອກ ເປື້ອນເບິດແລ້ວເນາະ. ມື້ນະທາງນ້ອງທົງກ້ອຍປູນໃນມື້ວານນີ້. ເຫັນເບິດຢູ່ບໍ່ນ້ອງລິນ? ເຫັນຢູ່. ຖ້າບໍ່ເຫັນແລ້ວກໍຢ່າໄປອີກ ຖ້າບໍ່ເຫັນເບິດກໍໂຕ. ຽນກັນຕໍ່ ນ້ອງລິນ. ໂອເຄເນາະ ຕອນນີ້ກໍປ່ຽນກັບນ້ອງລິນຕໍ່ເນາະ ປ່ຽນກັນ. ເຕົາໃຫຍ່ເຕີບເນາະ ທາງແມ່ເພິ່ນຈູດມື້ນີ້. ຈັກໜ້ອຍກໍຊິໄດ້ຈູດແລ້ວເນາະ ພໍ່ແມ່ພີ່ນ້ອງ. ຖົມຫົວແລ້ວນີ້ກໍຈູດເລີຍແລ້ວນີ້. ໂອ້ ຍ່າລິນແຍ້ວ. ໂອເຄເນາະ ຕອນນີ້ກໍນ້ອງລິນເພິ່ນລົງໄປຊ້ອນຕໍ່. ຫິວເດີຫານ້ອງວັນດີ ຫິວຊ່ອຍອີ່ແມ່ເດີຫາ. ໂອເຄ ຕອນນີ້ເນາະ ຕອນນີ້ກໍນ້ອງລິນເພິ່ນກຳລັງຊ້ອນຂຶ້ນເນາະ ພໍ່ແມ່ພີ່ນ້ອງ. ໂອ້ ແດດຮ້ອນແຮງອີ່ຫຼີມື້ນີ້. ຜູ້ທາງຫຼັງ ນີ້ບ່ອນນີ້ກໍຊຸ່ມຢູ່. ມັນເຈາະ ແປວ່າມັນເຈາະບໍ່ໄດ້ ຊິເຈີລົງໄປຖົມ. ຫິວໆ ນະຈື່. ຫິວໄປດູ. ເອົາ ລອງໃຫ້ນ້ອງວັນດີເພິ່ນເປັນຜູ້ຊ້ອນເດີ ໃຫ້ນ້ອງລິນເພິ່ນເປັນຜູ້ຫິວ. ຊ້ອນຂຶ້ນໄປ ນ້ອງວັນດີ. ຊ້ອນໄປອີກ ນ້ອງວັນດີ. ໂອ້ ຄືເກັ່ງແທ້ຫວາ ນ້ອງວັນດີນີ້. ເອື້ອຍຫຼ້ານ້ອຍກັບອ້າຍຫຳເດ້ ໄປໃສແລ້ວ? ເອົາໂຕປຽກໆ ເຮັດດີໆ ເຮັດດີໆ ຊ້ອນດີໆດູ. ໂອເຄເນາະ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ກ່ອນເນາະ. ດຽວມາພົບມາພໍ້ກັນໃນຄລິບໜ້າເນາະ. ໃນຄລິບນີ້ທາງນ້ອງທົງກະຊິລົງໄປຊ້ອນປ່ຽນນ້ອງວັນດີເພິ່ນກ່ອນເນາະ. ຕອນນີ້ນ້ອງວັນດີເພິ່ນຄືຊິເມື່ອຍແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໂອເຄເນາະ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ໂດຍ ທາງນ້ອງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ກະຂໍຂອບບຸນຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງ ຕັ້ງແຕ່ເລີ່ມຈົນຮອດປັດຈຸບັນນີ້ເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະທາງນ້ອງທົງກະດີໃຈຫຼາຍເນາະ ເພາະວ່າທາງນ້ອງທົງກະມີຜູ້ຕິດຕາມກະຫຼາຍພໍສົມຄວນຢູ່ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໂອເຄເນາະ ທາງນ້ອງທົງກະຊິໄດ້ຈົບຄລິບກ່ອນເນາະ ພໍ່ແມ່ພີ່ນ້ອງເນາະ. ຜູ້ຕິດຕາມກະເປັນເທົ່າໃດໝື່ນເນາະ 20,000 ປາຍເນາະ ພໍ່ແມ່ພີ່ນ້ອງ. ໂດຍ ກະຂໍອວຍພອນໃຫ້ແມ່ FC ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ເດີນທາງໄປໃສມາໃສກະຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ. ທາງນ້ອງທົງກະບໍ່ມີຫຍັງຕອບແທນເນາະ ມີແຕ່ຄຳອວຍພອນນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າເພິ່ນກະຕິດຕາມນ້ອງທົງຕັ້ງແຕ່ແລກຈົນຮອດປັດຈຸບັນນີ້ເນາະ ພໍ່ແມ່ພີ່ນ້ອງ. ໂດຍ ທາງນ້ອງທົງກະຊິຂໍລາໄວ້ພຽງເທົ່ານີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ. ດຽວໄປຊ່ອຍນ້ອງວັນດີເພິ່ນກ່ອນ ພໍ່ແມ່ພີ່ນ້ອງ. ໂດຍ ສະບາຍດີເດີນ້ອງໆ.